ພຸ້ນນະ ຊຶມເຊົາແຮງແດ່ທາງນັ້ນ. ເປ້ ພີ່ນ້ອງເອີຍ ບໍ່ມີເງິນເຕີມນ້ຳມັນ. ຄືກັນເລີຍ. ສະບາຍດີເດີ. ໂດຍ ໄປຫາເລາະເກັບກາເຟ. ໂດຍ ໂທ້ ຊຶມເຊົາ ເສຍດາຍເນາະເຮີ້ຍເນາະ ເສຍດາຍບໍ່ມີຄົນມາເກັບຊ່ອຍເນາະ ຜູ້ສາວແຊວເນາະ. ໂດຍ. ດຽວບອກກູມີຜູ້ສາວກ່ອນ ຊິໃຫ້ມາເກັບຊ່ອຍບໍ່ຕູນ ຈ້າງບໍ່ເຮີ້ຍ? ໝູ່ຄູ່ບໍ່ໄດ້ຈ້າງ. ຈ້າງເລີຍເຮີ້ຍ ຈ້າງ ຈ້າງເລີຍເຮີ້ຍ ຈ້າງເລີຍເຮີ້ຍ ໝູ່ຄູ່ນີ້ຕ້ອງຈ້າງເລີຍເຮີ້ຍ ຄົນນີ້ເຮີ້ຍ ບໍ່ມີ ຫວານແວວມາເກັບກາເຟນຳ ເປົາໂກ້ກໍບໍ່ມີ. ໂອ້ ເຈັບເລີຍ. ຄັນຍາຍແຈວບໍ່ເອົາອັນນັ້ນມານີ້ ເອົາລູກຫຼານ ມື້ນີ້ເຕັມສວນເບົາໂກ້ ເຕັມສວນເບົາຕູນນີ້ລຽບຮ້ອຍມື້ດຽວ. ເນາະ. ເອົາລູກສາວແຈວມາເກັບກາເຟ. ຝາກຄວາມຍິນດີກັບເທີ. ຮ້ອງໃຫ້ສາວແຈວບໍ່? ຮະ? ຮ້ອງໃຫ້ສາວແຈວ. ເອີ ຮ້ອງໃຫ້ໂຕກໍແມ່ນແທ້ ຮ້ອງໃຫ້ເບົາຕູນກໍແມ່ນ. ຝາກຄວາມຍິນດີກັບເທີ ແມ່ນບໍ່ເຮີ້ຍ? ແນວນັ້ນບໍ່? ແມ່ນ ກັບເທີສອງຄົນ. ຈັ່ງຊັ້ນພ້ອມເລີຍ ທຸກຢ່າງເລີຍ. ບໍ່ແມ່ນວ່າຄູ່ຊີວິດນີ້ ບໍ່ແມ່ນຊິເລືອກມື້ນີ້ມື້ອື່ນປະ ບໍ່ແມ່ນເດ້. ຕ້ອງໄດ້ເບິ່ງກັນໂດນໆ ຕ້ອງໄດ້ເບິ່ງແຍງພຸ້ນແຫຼະ ເຖົ້າແກ່ຕາຍາຍພຸ້ນແຫຼະ ຄືເຂົາວ່ານະ ເຈ້ນ້ອຍ. ໂອ້ ໝາກສົ້ມໂອພຸ້ນນະ ສວນບ່າວຕູນນີ້ບໍ່ທຳມະດາພີ່ນ້ອງເອີຍ ມີໝາກສົ້ມໂອ ໝາກຂາມ ໝາກມີ້ ໝາກສີດາ. ແມ່ນ ມີຄົບນະ ກາເຟ ຫຼັງບ້ານນີ້ມີຄົບ ໝາກກ້ວຍ ໝາກລຳໄຍ. ແຕ່ກີ້ຄົບກວ່ານີ້ ແຕ່ກີ້ບໍ່ຄົບ ແຕ່ກີ້ນີ້ຄົບກວ່ານີ້. ແມ່ນບໍ່? ໝາກມ່ວງ ອູ້ ໝາກມ່ວງມີຄົບເລີຍ. ຄົບເລີຍ. ຢູ່ບ້ານຂ້ອຍມີໝາກສົ້ມໂອ. ເອີ ມີ ເຮີ້ຍ ມີຫຍັງແດ່ເຮີ້ຍ? ລອງມາ. ໝາກມີ້ກໍມີ. ນອກຈາກນີ້ ໝາກຂາມກໍມີ. ນີ້ ນັ້ນໆ ໝາກຂາມ. ປາໂທ້ ເປີດພາບມາຄືວ່າທ້ອງຟ້າຄືວ່າຊຶມເສົ້າແຮງເລີຍ ຄືຄົນບາງຄົນນີ້ແຫຼະຊຶມເສົ້າພີ່ນ້ອງເອີຍ. ທຸກ ພຸ້ນນະ ຊຶມເສົ້າແຮງແຫຼະທາງນັ້ນ. ເກັບກາເຟພີ່ນ້ອງເອີຍ ບໍ່ມີເງິນເຕີມນ້ຳມັນ. ຄືກັນເລີຍ. ສະບາຍດີເດີ. ໂດຍ ໄປຫາເລາະເກັບກາເຟພີ່ນ້ອງເອີຍ ຊຶມເສົ້າ ສົງສານເດ້ເພື່ອນເຮົານີ້ ສົງສານເພື່ອນເລີບ. ມີແຕ່ສວນໂຕບໍ່ເຮີ້ຍນີ້ເຮີ້ຍ? ຮະ? ມີແຕ່ສວນເຈົ້າບໍ່ນີ້? ສວນແມ່. ພຸ້ນເດ້ ຫາເພື່ອນເລີບຊ່ອຍເກັບກາເຟ ຊ່ວຍເພື່ອນເລີບພີ່ນ້ອງເອີຍ. ອົກຫັກທັງຄູ່ ອົກຫັກທີ່ສວນກາເຟ. ໂຕ ມາເຢືອນສວນບ່າວຕູນພີ່ນ້ອງເອີຍເນາະ. ກ່ອນອື່ນກະກາບທັກທາຍສະບາຍດີ ແລະ ສະຫວັດດີເດີພໍ່ແມ່ພີ່ນ້ອງເນາະ ບໍ່ວ່າຊິຢູ່ພາຍໃນ ຫຼືວ່າຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວໂກຊົນນະບົດ ສປປ ລາວ ພີ່ນ້ອງເອີຍ. ບ່າວຕູນກໍວ່າ ສປປ ຈີນ. ເຮີ້ຍ ພີ່ນ້ອງເອີຍ ມື້ນີ້ກໍຖືວ່າຊຶມໆເສົ້າໆແດ່ຈັກໜ້ອຍໜຶ່ງເນາະພີ່ນ້ອງເນາະ. ບໍ່ໄດ້ຊຶມແລ້ວ ບໍ່ໄດ້ຊຶມບໍ່? ຊຶມແດ່ເຮີ້ຍເອີຍ. ມາຫາເກັບກາເຟຊ່ອຍເພິ່ນນີ້. ສວນບ່າວຕູນພີ່ນ້ອງເອີຍ ເກັບເຮີ້ຍ. ອູ້ ຂີງ ວຽກກໍຕ້ອງທຳ ເນາະ. ແມ່ກໍຕ້ອງຊ່ອຍ. ເມຍກໍຢາກໄດ້ອີກ ຄືຮູ້ບໍ່ໂກ? ໂອ້ຍ ຂ່າວສານໄປຮອດເສເລີເລີຍເຮີ້ຍ. ເກັບຊ່ອຍ ເມຍກໍບໍ່ມີເນາະ ຫາຜູ້ສາວກໍບໍ່ມີ. ສຳເລັດບ້ານນ້ອງເຂີຍ. ທຸ່ງນີ້ຕຽມຂຶ້ນ ກູກໍກູດຽວອີກ. ໂທ້ ເສຍດາຍເນາະເຮີ້ຍເນາະ ເສຍດາຍບໍ່ມີຄົນມາເກັບຊ່ອຍເນາະ ຜູ້ສາວແຊວເນາະ. ໂດຍ. ດຽວບອກກູມີຜູ້ສາວກ່ອນ ຊິໃຫ້ມາເກັບຊ່ອຍບໍ່ຕູນ ຈ້າງບໍ່ເຮີ້ຍ? ໝູ່ຄູ່ບໍ່ໄດ້ຈ້າງ. ຈ້າງເລີຍເຮີ້ຍ ຈ້າງ ຈ້າງເລີຍເຮີ້ຍ ຈ້າງເລີຍເຮີ້ຍ ໝູ່ຄູ່ນີ້ຕ້ອງຈ້າງເລີຍເຮີ້ຍ. ເຈົ້າໄປເກັບຊ່ອຍຂ້ອຍເດ້ຊັ້ນນະ ໄປກ່ຽວເຂົ້າຊ່ອຍຂ້ອຍເດ້ ແມ່ນບໍ່? ໂອເຄບໍ່? ໄດ້ຢູ່ ສະຫຼັບກັນໄດ້ແມ ເຂົ້າແຫ້ງກັນເຂົາເອີ້ນນັ້ນນະ. ເກັບກາເຟພີ່ນ້ອງເອີຍ. ມື້ນີ້ກະມາເກັບກາເຟອີກແລ້ວ ຊ່ອຍບ່າວຕູນພີ່ນ້ອງເນາະ. ຄັ້ງແລກ ຄັ້ງແລກແຮກໝານ. ຊິໄດ້ຈັກໂລໃຫ້ເຮົາມື້ນີ້? ພໍໄດ້ກິນຊີ້ນດາດຢູ່ບໍ່ມະແລງນີ້? ໄປສາມໃຈບໍ່ມະແລງນີ້? ສາມໃຈອົກຫັກຈາກນ້ອງບອງ. ຂໍອະນຸຍາດລົງຄລິບກ່ອນພີ່ນ້ອງເອີຍ. ເອົາ ເຮັດ ເຮັດ. ໂອ້ໂທ້ ຈັດໄປມື້ນີ້ພີ່ນ້ອງເນາະ. ຄຸເນາະມັນນີ້ ກຳລັງເກັບເລີຍນີ້ ສົດໆ ໃໝ່ໆ ເລີຍ. ອາໂທ້ ເບິ່ງເດີພີ່ນ້ອງເດີ ຝົນນີ້ເບິ່ງນີ້ ທ້ອງຟ້ານີ້ກໍຄືກັນກັບໜ້າບ່າວຕູນນັ້ນແຫຼະ ເຊົາ ເຫັນບໍ່? ນັ້ນກໍ ທາງນັ້ນກໍຊຶມເຊົາ. ໂອ້ຍ ເຈັບເດ້ເນາະ ເຈັບເດ້ ເຈັບແຮງ. ເກັບກາເຟພີ່ນ້ອງເອີຍ. ມື້ຄືນນີ້ເຮົາແຕ່ງເພງໃຫ້ເຈົ້າເດ້ເຮີ້ຍ. ແມ່ນບໍ່? ແຕ່ງວ່າແນວໃດ? ບ່າວຕູນອົກຫັກຈາກນ້ອງບອງ ຟັງບໍ່? ຄຸນຊ້ຳເຕີມເລີ ໄມ່ໄດ້ຊ້ຳເຕີມ. ໃຊ່ແລ້ວ ຄຸນຊ້ຳເຕີມເຮົາ. ຜົມກໍອົກຫັກກັບຄຸນເໝືອນກັນ. ອໍ ອົກຫັກທັງຄູ່. ເປັນຫຍັງ? ສົງໄສເຮົາບໍ່ທັນເໝາະຈະມີແຟນເນາະ ວ່າບໍ່? ເອົ້າ ມື້ກີ້ແມ່ໂຕເກັບແຖວໃດເຮີ້ຍ? ນີ້ແຫຼະ ເຂດນີ້ແຫຼະ. ແລ້ວລາວເກັບພໍດີກະເຈາະໜຶ່ງເນາະ. ໂອເຄ ເກັບກາເຟບາດນີ້ພີ່ນ້ອງເອີຍ. ສູງດຽວນີ້ ໂອ້ ແຕ່ກີ້ຍັງນ້ອຍໆ ສ່ຳນີ້ຄັກ. ເກັບບໍ່? ຈັກປີເລີຍນີ້ເຮີ້ຍ ກາເຟນີ້? ໂອ້ ຫຼາຍເຕີບແລ້ວ ຕັ້ງແຕ່ສະໄໝຮຽນ ມ.ປາຍພຸ້ນ ຄືເຮົາ ແມ່ນບໍ່? ຮຽນ ມ.6 ມ.7 ຫຼາຍເຕີບແລ້ວ ຫຼາຍສິບປີແລ້ວຈັກ. ປະມານນັ້ນແຫຼະມັ້ງ. ເສຍດາຍເນາະ ເສຍດາຍເຮົາສອງຄົນນີ້ເຮີ້ຍ ບໍ່ມີຫວານແວວມາເກັບກາເຟນຳ ເປົາໂກ້ກໍບໍ່ມີ. ໂອ້ ເຈັບເລີຍ. ຄັນຍາຍແຈວບໍ່ເອົາອັນນັ້ນມານີ້ ເອົາລູກຫຼານ ມື້ນີ້ເຕັມສວນເບົາໂກ້ ເຕັມສວນເບົາຕູນນີ້ລຽບຮ້ອຍມື້ດຽວ. ເນາະ ເອົາລູກສາວແຈວມາເກັບກາເຟ ເຖິງລູກນ້ອຍ ເຖິງອີ່ຫຍັງອີ່ຫຍັງນະ ມາເບິດໂລດ. ບໍ່ ເວົ້າອີ່ຫຼີນີ້ ເບົາໂກ້ບໍ່ໄດ້ຮູ້ສຶກໃຈຫາຍບໍ່? ຮະ? ແມ່ແຈວເອົາຜົວມາ ກະບໍ່ໄດ້ໃຈຫາຍ ກະຍິນດີນຳເຂົາ ຍິນດີນຳ ຍິນດີນຳ ທີ່ໄດ້ ເຂົາເອີ້ນອີ່ຫຍັງ ທີ່ໄດ້ຄູ່ຊີວິດໃໝ່ຫັ້ນນະ. ກະຍິນດີນຳ ດີອົກດີໃຈນຳ. ແມ່ນແຫຼະ ບາງເທື່ອວ່າຢູ່ນຳເຮົາ ເຮົາກໍບໍ່ຮູ້ອະນາຄົດເນາະ. ບາງເທື່ອຢູ່ນຳເຮົາບໍ່ຮອດມື້ສອງມື້ປະກັນ. ເຮົາກໍບໍ່ແມ່ນໃຈຕົວເອງ ເຂົາກໍຮັບໄດ້ ກໍຍິນດີນຳ. ຝາກຄວາມຍິນດີກັບເທີ ເຮີ້ຍ ຂອງເພງ ຕິດລິຂະສິດເດ້. ບໍ່ ເຮົາຮ້ອງເອງບໍ່ເປັນຫຍັງ. ຮ້ອງໃຫ້ສາວແຈວບໍ່? ຮະ? ຮ້ອງໃຫ້ສາວແຈວ. ເອີ ຮ້ອງໃຫ້ໂຕກໍແມ່ນແທ້. ຮ້ອງໃຫ້ບ່າວຕູນກໍແມ່ນ. ຝາກຄວາມຍິນດີກັບເທີ ແມ່ນບໍ່ເຮີ້ຍ? ແນວນັ້ນບໍ່? ແມ່ນ ກັບເທີສອງຄົນ. ໂຕແລກໃຫ້ຮ້ອງເພງ ບໍ່ເຄີຍກັນ ສະໄໝຮຽນ ໂອ້ຍ ຮອດວິຊາສິລະປະດົນຕີນີ້ ຂີ້ຄ້ານ ເວົ້າອີ່ຫຼີ. ຄ້ານຮ້ອງເພງ ຂີ້ຄ້ານຟ້ອນ ເພງນີ້ແຫຼະ ເຮົາບໍ່ຮູ້ ຮ້ອງບໍ່ມ່ວນ. ເຮົາກໍບໍ່ເປັນປານໃດເດ້ ແຕ່ວ່າອີ່ສັງໂດລາມີຊອນລາກໍບໍ່ປານໃດເດ້ ເທົ່ານັ້ນຫັ້ນ. ປານນັ້ນມີກີຕາຢູ່ເຮືອນເນາະ. ໃຜ? ເຈົ້າ. ໂດຍ ກະ ດີດໄປຊັ້ນເຕາະໆ ຕ້ອຍໆ ຫັ້ນນະ. ກີຕາດີດສາວ ແຕ່ວ່າ ກີຕາຢອກສາວ ກີຕາຢອກສາວ. ເຮີ້ຍ ບໍ່ຮູ້ມີໃຜຢອກເຈົ້າຫຼືຍັງເນາະ ແຕ່ເຮົາອອກຮ້ອງເອງນີ້ບໍ່ເປັນຫຍັງ ສຽງເຮົາເດ້ ມັນບໍ່ໄດ້ຕິດເນາະ. ບໍ່ ຖ້າໄປມີສຽງດົນຕີນຳ ຕິດແທ້ ຍັງຮ້ອງສຽງສົດ. ເອີຍ ເສຍດາຍພີ່ນ້ອງເອີຍ ມື້ນີ້ສອງເລີບເພິ່ນມາເກັບກາເຟ ເສຍດາຍບໍ່ມີຄູໃຈ ຫວານແວວກະຈັກໄປຈັ່ງໃດແຫຼະ. ເອີຍ ຄັນຄຳມາເງາະນີ້ຊິຄືນດີບໍ່ເຮີ້ຍ? ຮະ? ຄັນຄຳມາເງາະມາຫຍັງນີ້ ເງາະແບບໃດ? ສົມມຸດວ່າສາວບອງເພິ່ນມາເງາະຫັ້ນເດ ຂໍໂທດຂໍຫຍັງຫັ້ນນາ. ເອົາຫຍັງມາເງາະຫັ້ນນາ? ເອົານ້ຳໃຈນີ້ແຫຼະ. ເອີ ແບບຄວາມໝາຍເອົາຫຍັງມາເງາະນີ້ ເຄຍແລ້ວບໍ່ກັບຄົນນັ້ນຫັ້ນນະ? ເອີ ຄັນເຄຍ ບໍ່ຕ້ອງເງາະກໍໄດ້ ຊິໄປຫາເອງ ເນາະ. ແມ່ນແລ້ວເນາະ. ດຶງມານີ້ ດຶງຕົວນີ້ ນີ້ ແນວນັ້ນໄດ໋. ແມ່ນນັ້ນແຫຼະ ບໍ່ວ່າແຕ່ໃຜຄືກັນນະ ຊິໄປຫາເອງນະ. ເອີ ໄປຕາມໃຈເນາະ. ຕາມໃຈແມ່ເຈົ້າເທີລາ ແມ່ນບໍ່? ມ່ວນເນາະ ຟັງເພງມ່ວນເນາະ. ຫັ້ນນາ ຢ່າຍ້ອງຕິວ່າ ຜູ້ເພິ່ນລ້ຽງນ້ອງມາ ຜູ້ເພິ່ນ ອ້າວ ໄດ້ຍິນບໍ່ ເພິ່ນຖາມແມ່ເພິ່ນ. ຮະ? ໂອ້ ອັນ ນ້ອງກຳລັງຖາມແມ່ເພິ່ນວ່າ ຕອນໃດ? ມື້ຄືນນີ້ເດ້. ໃຜຖາມແມ່? ສະບອງ. ເພິ່ນຖາມວ່າຈັ່ງໃດ? ຈັກແດ່ ວ່າຊິເລືອກໃຜລະ. ຖາມແມ່ວ່າຊິເລືອກໃຜ? ຈັກຕິ. ໂອ້ຍ ແນວນັ້ນກໍບໍ່ແມ່ນໃຈຕົວເອງແລ້ວຊັ້ນເນາະ. ບໍ່ ມັນກໍ ເອົາໃຈຄົນອື່ນມາເລືອກ. ບໍ່ ແຕ່ວ່າເລື່ອງນັ້ນ ຕາມທີ່ວ່າຈະເຄຍລາວບໍ່ເຄຍ ເຮົາມາເບິ່ງມາລຸ້ນນຳກັນ ຖ້າຖາມລາວ. ເຮີ້ຍ ອຸກໃຈນຳເດ້. ມື້ນີ້ກໍຖືວ່າທ້ອງຟ້າກໍຄຶ້ມໆ ສົດໃສ ຄຶ້ມໆ ຄ່ຳໆ ສົດໃສ ນີ້ໆ ຄຶ້ມໆ ຄ່ຳໆ ສົດໃສ. ສົດໃສກໍສົດໃສ ເອີ ມີແດດຢູ່ບໍ່ລະ? ໂອ້ຍ ແດດ ກ້ອງບໍ່ໂກບໍ່ແຈ້ງຊື່ ເບື່ອ ລະດັບ 4K ນີ້ຈະຕອດ. ເອີ ສົດໃສກໍສົດໃສ ຄືຊິຫວານແວວເນາະ ຖ້າມີຜູ້ສາວມາເກັບຊ່ອຍນີ້. ເຮີ້ຍ ຮັບບໍ່? ຮັບສະໝັກຄົນມາເກັບຊ່ອຍບໍ່? ເອົາບໍ່ເຮີ້ຍ? ພໍສ່ຳນີ້ໜ້ອຍດຽວ ແຕ່ຖ້າມີຄົນມາ ໂອ້ຍ ເອົາຫວານແວວຊື່ໆນະ. ແຕ່ຖ້າມີຄົນມາດ້ວຍໃຈ ຍິນດີ. ແມ່ນບໍ່? ເຮົາຊິໄປຮັບສະໝັກນະ ໂອ້ຍ ອາຍຊື່ ຮັບສະໝັກ ອາຍຊື່ ຮັບສະໝັກຄົນເກັບກາເຟເດີ ເອົາແຕ່ຄົນໂສດ ຜູ້ຊາຍກໍເອົາ ກະເທີຍກໍເອົາ ບໍ່ຕູນຮັບໄດ້ເບິດ. ເຫັນບໍ່ໃນຕິກຕັອກກັນ ບໍ່ຮູ້ວ່າຜູ້ຍິງຫຼືຜູ້ຊາຍເນາະ ຄົນນັ້ນນະ. ໂອ້ຍ ກະເທີຍ. ເອີ ແຕ່ວ່າໂລ 5,000 ຫັ້ນ ເດີ ມາເກັບກາເຟຢູ່ປາກຊ່ອງເດີ ມື້ລະ 500,000 ເອົາແຕ່ສະເພາະຜູ້ຊາຍເດີ. ຕົວໃດ? ເກັບກາເຟຕອນແລງ. ໂອ້ຍເນາະ ວ່າຊິເທັກຫາບ່າວໂກຢູ່. ເອີຍ ໝູ່ເຮົາຍັງວ່າງເດີ. ຍັງວ່າງຢູ່. ຍັງວ່າງຢູ່ເຮົາຫັ້ນ ວ່າງຢູ່ ແຕ່ວ່ານາເຮົາຕິ ເຂົ້າມັນຫຼົ່ນເດ້ເຮີ້ຍ ທາງນັ້ນເຮີ້ຍ. ເຂົ້າບໍ່? ເອີ ມັນຫຼົ່ນເດ້ ທາງບ້ານຂ້ອຍ. ແລ້ວລະບໍ່? ຍັງນັ້ນເດ້. ຍັງບໍ່ທັນໄດ້ກ່ຽວບໍ່ ເຂົ້ານ້ຳມັນ? ຊິຫາຫວານແວວໄປກ່ຽວນີ້ ເອົາລູກສະແຈ ເອົາລູກສະແຈໄປກ່ຽວ ບໍ່ໄດ້ເບິດນາ. ເອີ ເອົາຄອບຄົວສາວແຈວໄປກ່ຽວແດ່ ເບິ່ງໆ ພໍ່ເຖົ້າ ແມ່ເຖົ້າ ສາລີ ສາວແຈວ ຜົວສາວແຈວ ແລ້ວກະນ້ອງສາວສາວແຈວ ຜູ້ທີ່ເຮັດວຽກໄດ້ແລ້ວນະ ຢູ່ເຮືອນ. ເລື່ອງໄດ້ ເຈັດຄົນພຸ້ນເດ້. ເລື່ອງໄດ້ບໍ່ ແຕ່ວ່າຊິໄດ້ບໍ່ລະ ເຂົາເຮັດວຽກຫັ້ນນະ. ໄດ້ ໂອ້ຍ ສາລີແຮ່ງເຮັດວຽກເກັ່ງ ສາລີ. ແຮ່ງດີແທ້ຕົວນັ້ນ. ເຮັດວຽກເກັ່ງເດ້ສາລີ ເບິ່ງນ້ອຍໆ ອັນນັ້ນມັນເຮັດປຸບໆໆໆໆ ເຮັດໄວ. ຕົວເຮີມປານນີ້ເກັບກັນໄດ້ຕິ? ເກັບໄດ້ຕົວເຮີມ. ໂອ້ຍ ບາດນີ້ພີ່ນ້ອງເອີຍ ນັ້ນບໍ່ມີບໍ່ເຮີ້ຍ ຂາຕັ້ງໂຕນັ້ນນະ. ຂາຕັ້ງ ເສຍແລ້ວ. ບໍ່ມີ ບໍ່ເຫັນ. ແມ່ນ ບໍ່ເຫັນເລີຍ ຄືຊິແມ່ນຕອນໄປກັບບ່າວນົງໄປຖວາຍນ້ຳຢູ່ວັດ. ບໍ່ໄດ້ໂທດວັດເດ້ນີ້ ບໍ່ໄດ້ໂທດ ແຕ່ວ່າຄືຊິແມ່ນຢູ່ຫັ້ນບໍ່ ລືມ ລືມຕອນຢູ່ຫັ້ນ. ແຕ່ວ່າທາງບ້ານຂ້ອຍນີ້ ຕອນນີ້ຍັງບໍ່ທັນໄດ້ເກັບກາເຟຫັ້ນ. ແມ່ນບໍ່? ບໍ່ຢ້ານມັນຫຼົ່ນບໍ່? ບໍ່ທັນສຸກປານໃດຫັ້ນນະ ຄືຈັ່ງຊິຊ່ຳນີ້ກໍມີຄືກັນ ແບບນີ້ຄືກັນແຫຼະ ແບບດຽວກັນນີ້ແຫຼະ. ແມ່ນແລ້ວ ເພາະວ່າທາງນັ້ນບໍ່ສູ້ແດດເດ້. ທາງນີ້ແດດດຸ. ບັດນີ້ ແຕ່ວ່າສ່ວນຫຼາຍດຽວນີ້ນີ້ ຖ້າວ່າຖາມວ່າຄົນຂີ້ລັກນີ້ ເຂົ້າໄປຫັ້ນ ຕອນນີ້ນີ້ເຂົາຊິເລັມ ເຂົາບໍ່ປານໃດດອກຕອນນີ້ນີ້. ພຸ້ນລະ ຂີ້ລັກ ຮອບສອງ ຮອບສາມ ຮອບສອງ ຮອບສາມພຸ້ນແຫຼະ. ຂີ້ລັກມີທຸກທີ່ນະ ຄົນຂີ້ລັກນີ້ ມີທຸກທີ່. ຢູ່ບ້ານຂ້ອຍກໍຄືກັນ ນີ້ຂະໜາດໃກ້ໆນີ້ມັນຍັງລັກ. ໂຕໃດກົກໃດມັນດົກ ແລ້ວກະສຸກແຫ້ງສຸກເບິດ. ໂອ້ ໝົດຕັດເປັນກົກເລີຍໄປ. ຕັດແລ້ວ ຊ່ວງນີ້ແຮ່ງໂລ 10 ປາຍພັນ 17 18 ພຸ້ນ. 20 ແລ້ວເດ້. 20 ແລ້ວບໍ່ມື້ນີ້ນີ້? ມື້ວານນີ້ເທົ່າໃດຂາຍມື້ວານ? 18 18 500. ຄືວ່າເຫັນຜູ້ນັ້ນດອກ ລາວຊື້ກາເຟ ເຫັນລາວລົງແລ້ວ ຊື້ກາເຟເດີ ໂລ 20 ພັນ. ຢູ່ໃສວະ? ເຫັນຢູ່ຄົນໃນບ້ານນີ້ ເພິ່ນ ແຕ່ວ່າສະມາຄົມກາເຟລາວຫັ້ນ ເຂົາເຈົ້າແຈ້ງມື້ວານນີ້ 18 18 ບໍ່? 18 ພັນ ແຕ່ວ່າມື້ນີ້ເດ້ ບໍ່ຮູ້ໄດ້ມື້ນີ້ນີ້ວ່າເທົ່າໃດມື້ນີ້ຫັ້ນນະ ເພາະວ່າເຄີຍອີ່ຫຍັງ ເຄີຍຢູ່ນຳສະມາຄົມກາເຟລາວໄດ໋ແຕ່ກີ້. ໂອ້ ເຄີຍໄປຝຶກງານ ຝຶກອົບຮົມ. ບໍ່ ເຄີຍໄປຝຶກວຽກ. ຝຶກວຽກ ຝຶກວຽກກ່ຽວກັບ ກາເຟນີ້ແຫຼະ. ສົມພໍດອກ ບໍ່ໂກມີກາເຟ. ບໍ່ ກາເຟຫຼາຍຢູ່ບໍ່ໂກ? ບໍ່ຫຼາຍ ແຕ່ກີ້ ບໍ່ແມ່ນວ່າຕອນຂ້າວຍັງຢູ່ທ່າແຕງພຸ້ນໃດ໋. ແຕ່ກີ້ຫັ້ນ ຂ້າວຍັງຢູ່ທ່າແຕງ ໄປຕາງໜ້າຮ້ານເມນູດອກ ຕາງໜ້າຮ້ານເພິ່ນ. ໂອ້ຍ ດຽວວ່າສະມາຄົມກາເຟລາວນີ້ກະ ຕົວເອງກໍອັນດັບໜຶ່ງແຫຼະ ຢູ່ໃນຫັ້ນ. ອັນດັບໜຶ່ງເລີຍ. ຢາກວ່າທຽບຄືກັນເດ້ ຄວາມຮູ້ໃນດ້ານກາເຟນັ້ນນະ. ອໍ ໄປຝຶກກ່ຽວກັບຫຍັງແດ່ບັດນີ້? ໂອ້ ກ່ຽວກັບປູກນີ້ບໍ່? ການປູກ ການຜະລິດ ການເກັບ ການປຸງ ການຫຍັງນີ້ແຫຼະ ງ່າຍໆ ຄືເລີ່ມຕົ້ນເລີຍຊະ. ຕັ້ງແຕ່ເລີ່ມຕົ້ນຮອດ ກິນເລີຍ ຮອດກິນເລີຍ. ຮອດ ຝຶກຢູ່ບໍ່ ວິທີກິນອີ່ຫຍັງ? ຝຶກເບິດ. ວິທີກິນກໍຝຶກ? ຝຶກເບິດ. ໂອ້ ກິນກໍມີເດ້. ໂຫດແທ້ ວິທີກິນກາເຟເດ້. ວິທີກິນກໍຝຶກ ວິທີຊີມ ວິທີຫຍັງ. ໂອ້ ວິທີຊີມ. ຊີມແນວໃດ? ຊີມແນວໃດອະ? ໂອ້ຍ ຊີມກໍສົດເຂົ້າໄປເລີຍແລ້ວ. ເປັນຕາຢາກຊີມເດ້. ເພື່ອໃຫ້ຮູ້ລົດຊາດ. ອັນນີ້ລົດກາເຟ ເຂົາຮູ້ເບິດເດ້. ກາເຟນີ້ເຈົ້າຕາກໃສ່ດິນ ເຈົ້າຕາກໃສ່ອີ່ຫຍັງ ແບບເຈົ້າຕາກເມື່ອກີ້ຫັ້ນນະ. ບໍ່ຮູ້ເຂົາເອີ້ນຫຍັງ. ໃສ່ເທົ້າໃສ່ຫຍັງເຂົາເອີ້ນຫັ້ນແນ່ນະຫັ້ນ. ເຂົາຮູ້ເບິດ ເຊື່ອເຂົາອີ່ຫຼີ. ເປັນຫຍັງຈັ່ງຮູ້? ເອົາຫຍັງມາພິສູດ? ດັງນີ້ ດົມເອົາບໍ່? ດັງກັບປາກນີ້ ເຂົາຮູ້ ຂ້ອຍເຊື່ອ ຍອມ. ກິນແນວໃດກິນ? ຮະ? ໂອ້ຍ ອັນນັ້ນຢ່າວ່າຢາກອະທິບາຍກໍຈັກເຈົ້າຊິເຂົ້າໃຈບໍ່? ເຂົາຮູ້ກິນເບິດຫັ້ນນະ ເພາະວ່າໃນກາເຟມັນມີເທົ່າໃດເຂົາເອີ້ນ ມັນມີກິ່ນຂອງມັນເບິດ ແຕ່ລະອັນເປັນວົງມົນດອກ. ເປັນກິ່ນລົດຊາດຂອງກາເຟ. ລົດຊາດນີ້ຫວານ ລົດຊາດນີ້ສົ້ມ ລົດຊາດນີ້ປ່ຽວ ເຂົາຮູ້ເບິດຢູ່ໃນຫັ້ນ ຍອມຮັບອີ່ຫຼີ. ສະມາຄົມກາເຟລາວຢູ່ປາກເຊນີ້ ເຄີຍໄປ. ນີ້ໆ ເອົາຕົວນີ້ນະ ປາກເຊ. ນີ້ເບຍກາເຟບໍ່ໂກ? ຮະ? ເບຍກາເຟ ເອົາໄປປູກຕໍ່ໄດ້ເດີ. ໄດ້ນະ ໄດ້ນະ ແຕ່ວ່າແມ່ຂ້ອຍຫຼົກຫັ້ນ ສ່ຳນີ້ພຸ້ນເດ້ເຮີ້ຍ ແມ່ຂ້ອຍຫຼົກຫັ້ນ ຢາກວ່າພີ້ເດ້ ທຽບນີ້ໄປເດ້ ຫຼົກຫັ້ນ ພຸ້ນລະດັບປານນັ້ນພຸ້ນເດ້ ເພິ່ນຫຼົກຫັ້ນ ເຫັນຢູ່ດອກ ຢູ່ໃນຄລິບຂ້ອຍຖ່າຍຫັ້ນ ຕອນ ແຕ່ວ່າຄາວ ນ້ຳຖ້ວມ ບໍ່ ແຕ່ວ່າຄາວຕຳກົ້ນລົດຫັ້ນເດ້. ຮະ? ໂຕເຂົ້າຂ້ອຍຕຳກົ້ນລົດຫັ້ນເດ້. ອໍ ວັນນີ້ບໍ່ໄດ້ໄປໃສ ພັກຜ່ອນ ພໍດີລົງມາ ກໍເລີຍມາຖ່າຍ ຖ່າຍຄລິບເຮັດຄອກງົວ. ບໍ່ແມ່ນ ກ່ອນໜ້ານັ້ນ ຫຼັງນັ້ນ ຫຼັງນັ້ນ ໂຕວ່າຂ້ອຍຕຳລົດນີ້ ມື້ເຈົ້າໄປຢາມມັນກັບບ່າວເຈັບຫັ້ນເດ້. ພໍດີຫຼັງນັ້ນອີກ ພໍດີແມ່ເພິ່ນໄປຫຼົກເບ້ຍກາເຟມາ ເພິ່ນໄປຕັດຮາກມັນເດ້ ຕັດຮາກກຽມໄປປູກໃໝ່ຫັ້ນ. ໂອ້ ແຕ່ໝາກດົກໆ ເຮີ້ຍ ດົກໆ ດົກບໍ່ຊັ້ນນະ? ດົກເຫຼັ້ມໆນະ. ບໍ່ໄດ້ດົກໄດ້ໂກ. ກໍເຫຼັ້ມໄປກ່ອນ ຊຸດທຳອິດນີ້. ອັນນີ້ ປີນີ້ບໍ່ທັນຮູ້ໄດ້ວ່າລາຄາຊິສູງຮອດເທົ່າໃດປີນີ້ນີ້. ປີກາຍນີ້ສູງສຸດຮອດ 23 ພັນ. ໂອ້ຍ ມັນກໍແພງຢູ່. ປີນີ້ບໍ່ຮູ້ເລີຍວ່າຊິຮອດສ່ຳນັ້ນ ແຕ່ວ່າຕາມຄາດໝາຍນະ ເຂົາເຈົ້າຄາດໝາຍ ໜ້າຈະກວ່າປີນີ້ນີ້ ໜ້າຈະກວ່າ 23 ຢູ່ແລ້ວ. ເສບໍ່? ປີກາຍນີ້ສູງສຸດ ໝາກແດງນີ້. ໄດ້ເທົ່າໃດປີກາຍນີ້ທັງເບິດເລີຍ ຄອບຄົວ? ບໍ່ຮູ້ເດ້ ນຳແມ່ ເພາະປີກາຍນີ້ຂ້ອຍຍັງບໍ່ທັນໄດ້ມາຢູ່ນຳເພິ່ນເດ້ ຂ້ອຍຍັງຢູ່ນຳແມ່ປ້າຢູ່ ນຳແມ່ໜູ ຍັງຢູ່ນຳແມ່ໜູຢູ່. ສະແດງວ່າປີນີ້ມາຢູ່ນຳແມ່. ມີແຜນແລ້ວ. ແຜນຫຍັງເລີຍ? ແຜນຊິເອົາເມຍບໍ່? ຮະ? ຊິເອົາເມຍບໍ່? ໂອ້ຍ ມື້ໃດຊິເອົາເມຍ? ຈັກແຫຼະເຮີ້ຍເອີຍ ຈັກຜູ້ໃດຊິເອົາເຮົານີ້. ເວົ້າຄວາມຈິງ. ຄວາມຈິງນັ້ນນີ້ ນີ້ ເດ້ ເຫຼັ້ມ ອັນເຫຼັ້ມຊຸມທຳອິດນັ້ນນີ້ ແຕ່ບໍ່ທັນຮູ້ນະ ເລື່ອງສ້າງຄອບຄົວນີ້ ຖາມວ່າ ຄືຫຼາຍຄົນເຂົາຖາມຢູ່ເດ້ ເອົາເມຍຊະ ເຂົາວ່າ. ແຕ່ເຮົາກໍຢາກໄດ້ຢູ່ ເມຍຫັ້ນ ເພື່ອຫຍັງ? ກໍເອົາຕອນນີ້ເພື່ອເຮົາຊິໄດ້ເກັບໄດ້ສ້າງນຳກັນຫັ້ນນະ. ແມ່ນ. ເພື່ອເກັບເພື່ອສ້າງນຳກັນ ບາງທີອະນາຄົດຂ້າງໜ້າ ມີຫັ້ນເດ້ ສົມມຸດວ່າຍາມເຮົາມີຫັ້ນນະ ບໍ່ໄດ້ເກັບ ເລີ່ມເກັບແຕ່ນີ້ເລີຍກັບເມຍວ່າຊັ້ນຊະ ບາງທີມັນໄດ້ອີ່ສັງຫັ້ນ ກໍພໍໄດ້ໃຊ້ຕອນເຖົ້າແກ່. ຄວາມຄິດດີ ຄວາມຄິດດີ. ກໍພໍໄດ້ມີຕອນເຖົ້າຕອນແກ່ຫັ້ນນະ. ຄວາມຄິດດີຫຼາຍໂກ. ແຕ່ກໍບໍ່ທັນມີນີ້ແຫຼະ ທັນມີໃຜ. ທັນມີໃຜຖືກໃຈບໍ່ ຫຼືວ່າແນວໃດ? ບໍ່ແມ່ນວ່າບໍ່ທັນມີໃຜຖືກໃຈ ກໍຍັງບໍ່ທັນມີໃຜເອົາ ແລ້ວກໍເຮົາຊິລ້ຽງເຂົານີ້ ຊິເອົາຫຍັງລ້ຽງ? ຄືກັນນັ້ນແຫຼະໂກຍ ແຕ່ວ່າຄືເວົ້າໃນຄລິບກ່ອນໜ້ານັ້ນນັ້ນແຫຼະ. ຄືສົມມຸດນະ ຄືເຮົາມາຖ່າຍງານຈັ່ງຊີ້ນີ້ ບັດສົມມຸດນະ ເມຍບໍ່ເຂົ້າໃຈເດ້ບັດນີ້ ແຕ່ລະມື້ໄປ ແຕ່ລະມື້ໄປ ແລ້ວກໍມາເດິກມາດື່ນ ເຮົາເດ້ຊິຄິດຈັ່ງໃດບັດນີ້? ເຮົາຕ້ອງຫາເມຍທີ່ເຂົ້າໃຈເຮົາແລ້ວ. ແມ່ນແຫຼະ ໂຕນັ້ນກໍແມ່ນ ຄືວ່າເຮົາກໍຕ້ອງຫາໃຫ້ຄົນເຂົ້າໃຈ ໂອ້ ໄປກົກນັ້ນໄປ. ຫາຄົນທີ່ເຂົ້າໃຈເຮົາ. ຫາຄົນທີ່ເຂົ້າໃຈເຮົາ ແລະ ພ້ອມຊິຢູ່ຄຽງຂ້າງເຮົານະໄປ ໃນຍາມທີ່ເຮົາລຳບາກ ຫຼືວ່າໃນຍາມທີ່ເຮົາເຈັບເປັນໄອອຸ່ນຈັ່ງຊັ້ນ ພ້ອມເລີຍ ທຸກຢ່າງເລີຍ. ບໍ່ແມ່ນວ່າຄູ່ຊີວິດນີ້ ບໍ່ແມ່ນຊິເລືອກມື້ນີ້ມື້ອື່ນປະ ບໍ່ແມ່ນເດ້ ຕ້ອງໄດ້ເບິ່ງກັນດົນໆ ຕ້ອງໄດ້ເບິ່ງແຍງພຸ້ນແຫຼະ ເຖົ້າແກ່ຕາຍາຍພຸ້ນແຫຼະ ຄືເຂົາວ່າຫັ້ນແຫຼະ. ເອີຍ ບັດນີ້ແຫຼະ ບ່າວຕູນຊິເປັນອັກຄະມະຫາເສດຖີ. ໂອເຄ ສອງສາມສີ່ໜ່ວຍນີ້. ບໍ່ ສອງສາມກົກ. ເຮີ້ຍ ຈັກກົກລະເຮົາເກັບ 10 20 ກົກຍັງບໍ່ທັນເຕັມ. ຈັກເທື່ອຊິເຕັມກະຖັງຫັ້ນນະ? ຈັກແດ່ ເຕັມອັນນີ້ນີ້ເຄິ່ງສອບພຸ້ນເດ້. ເຕັມນີ້ນີ້ ປະມານຢູ່ ໄດ້ຢູ່ 20 ປາຍ. 20 ປາຍໂລ. 20 ປາຍ 27 28 ປະມານນັ້ນ. ໂລບໍ່? ເອີໆ ບໍ່ຮອດ. ບໍ່ຮອດບໍ່? 10 ກວ່າໂລ. ປ້າ ວ່າໄປ 10 ກວ່າໂລ. ມື້ວານນີ້ແບກ ມື້ວານນີ້ ເອົາເລີຍຕົວນັ້ນເຮີ້ຍ. 10 ກວ່າໂລ ເຄີຍແລ້ວເດ້ ເຄີຍ. ແມ່ນບໍ່? ເຄີຍເກັບ ເຄີຍອັນນັ້ນນະເດ້. 10 ກວ່າໂລເດ້. ດຶງມາເລີຍຕົວນັ້ນ ນີ້ນະ ດຶງຕົວນີ້ກ່ອນ. ຊິຕາຍແລ້ວນີ້ ໄປເກັບກົກບໍ່ຍາກແນ່ ກົກຍາກນີ້. ໃສ່ໄດ້. ຄິດວ່າຊິໄປໃສມື້ນີ້ທີມງານເຮົາ? ຮະ? ທີ ທີມງານເຮົາຊິໄປໃສມື້ນີ້? ບໍ່ເຮືອນແລ້ວນີ້ ໜ້າບ່າວຕູນກໍຄືທ້ອງຟ້ານີ້ຊຶມໆເສົ້າໆ ເບິ່ງ ຊຶມໆເສົ້າໆ ຄືຝົນນີ້ນະເຮີ້ຍ ເອົາເລີຍເດ້ນີ້. ເອົາເລີຍເດ້ນີ້. ກິນບໍ່ໝາກສົ້ມໂອ? ໂອ້ ຫວານບໍ່ເຮີ້ຍ? ຫວານເລີຍ. ກິນແລ້ວ. ກິນໄປເກັບເດ້. ເຮົາບໍ່ເກັບ. ເຈ້ນ້ອຍ ໂອ້ ໝາກສົ້ມໂອພຸ້ນນະ. ສວນບ່າວຕູນນີ້ບໍ່ທຳມະດາພີ່ນ້ອງເອີຍ ມີໝາກສົ້ມໂອ ໝາກຂາມ ໝາກມີ້ ໝາກສີດາ. ແມ່ນ ມີຄົບນະ. ກາເຟ. ຫຼັງບ້ານນີ້ມີຄົບ. ໝາກກ້ວຍ ໝາກລຳໄຍ. ແຕ່ກີ້ຄົບກວ່ານີ້ ແຕ່ກີ້ບໍ່ຄົບ ແຕ່ກີ້ນີ້ຄົບກວ່ານີ້. ແມ່ນບໍ່? ໝາກມ່ວງ ອູ້ ໝາກມ່ວງມີຄົບເລີຍ. ຄົບເລີຍ. ຢູ່ບ້ານຂ້ອຍມີໝາກສົ້ມໂອ. ມີ. ເຮີ້ຍ ມີຫຍັງແດ່ເຮີ້ຍ? ລອງມາ. ໝາກມີ້ກໍມີ. ນອກຈາກນີ້ ໝາກຂາມກໍມີ. ນີ້ ນັ້ນໆ ໝາກຂາມ. ນີ້ເດ້ໝາກຂາມ ແຕ່ໝາກບໍ່ຫຼາຍ ເນາະ. ເຮີ້ຍ ໝາກຂຽບກໍມີ ນັ້ນໆ ຕົ້ນໝາກຂຽບ. ໂອ້ ຄົບສຸດເລີຍພີ່ນ້ອງ. ບໍ່ ຄັກໆໆໆ ວາດສະໜາຜູ້ໃດນີ້ ວາດສະໜາຜູ້ໃດເດ້ເນາະ. ຄົບສຸດເລີຍ ທາງຫຼັງບ້ານເພິ່ນເດ້. ຫຼັງບ້ານ ຫຼັງ ໝາກຫຸ່ງກໍມີພຸ້ນ ນູ່ນໆໆ ໝາກຫຸ່ງ ໝາກຫຸ່ງກໍມີ. ຄັກໆໆ. ໝາກຫຸ່ງບໍ່ໄດ້ປູກ ໝາກຫຸ່ງກັບໝາກສີດານີ້. ແມ່ນບໍ່? ມັນເກີດເອງ ຈັກມັນເກີດມາແຕ່ໃສ. ແຕ່ກີ້ແຕ່ກ່ອນນັ້ນເດ້. ຊິແມ່ນເດັກນ້ອຍແບບກິນແລ້ວ ກິນແລ້ວເອົາໄປຂັບຖ່າຍແລ້ວມັນ ເມັດມັນຍັງບໍ່ຕາຍເດ້ເນາະ. ເວລາມັນຖືກດິນຖືກຫຍັງຖືກນ້ຳມັນກະໂປ່ງເລີຍ. ບັດນີ້ກະບ່າວໂກກະຊິໄດ້ຈົບຄລິບເດ້ພີ່ນ້ອງເດ້. ເອົາ ທາງບ່າວໂກກະຊິໄດ້ຈົບຄລິບເນາະ ພໍ່ແມ່ພີ່ນ້ອງເນາະ. ກະຢ່າລືມຝາກກົດໄລກົດຕິດຕາມ ເພື່ອເປັນກຳລັງໃຈໃຫ້ບ່າວໂກກັບບ່າວຕູນເດີ ພໍ່ແມ່ພີ່ນ້ອງເນາະ. ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີ ສະບາຍດີເດີບ່າວຕູນ. ໂດຍ ສະບາຍດີ. ບາຍບາຍ ໄປ ເອົາ.